ສະບາຍດີນ້ອງໆນັກຮຽນທຸກຄົນ, ມື້ນີ້ອາຈານສັນຕິສຸກກໍຈະມາແນະນຳພາສາອັງກິດສຳລັບຊັ້ນ ມ.2. ສຳລັບບົດຮຽນມື້ນີ້ກໍຈະເປັນບົດຮຽນບົດທີ 5 ເນາະ Unit 5 ເຊິ່ງວ່າບົດນີ້ກໍຈະປະກອບມີສາມບົດຮຽນໃຫຍ່ໆເນາະ ມີແຕ່ລະ lesson 1 ເຖິງ lesson 3. ຫົວຂໍ້ຂອງເພິ່ນແມ່ນ in and around town ຄືໃນ ແລ້ວກໍອ້ອມຮອບຕົວເມືອງ. ຄຳວ່າ around ໃນທີ່ນີ້ແປວ່າອ້ອມຮອບເນາະ town ແປວ່າຕົວເມືອງ in ແປວ່າຢູ່ໃນເນາະ. ບັດນີ້ເຮົາມາເບິ່ງໃນຂໍ້ທີ 1 ຂໍ້ທີ 1 ບໍ່ແມ່ນເລີຍ ໃນບົດທີ 1 ກັນ. ຫົວຂໍ້ເພິ່ນໃຊ້ຄຳວ່າ How do I get to the bus station? How do I get to the bus station? ຄືຂ້ອຍຈະໄປສະຖານີລົດເມໄດ້ຈັ່ງໃດ? ປະໂຫຍກທີ່ຄວນຈື່ເນາະ How do I get to? How do I get to ຄືຂ້ອຍຈະໄປໄດ້ແນວໃດ? How do I get to there? ຂ້ອຍຈະໄປທີ່ນັ້ນແນວໃດ? How do I get to the temple? How do I get to the market? How do I get to the night market? ຫຍັງປະມານນີ້ ໄປໄດ້ແນວໃດ? ໂອເຄ ໃນຈຸດປະສົງ ສຳລັບຈຸດປະສົງຂອງບົດນີ້ ເພິ່ນບອກວ່າ In this lesson, students learn to ask and give direction ກໍຄືນັກຮຽນຈະໄດ້ຮຽນຮູ້ການຖາມ ແລະ ກໍການໃຫ້ເນາະ ທິດທາງຕ່າງໆ. ມາເບິ່ງໃນຂໍ້ທີ 1 ເນາະ ຂໍ້ທີ 1 ຈະເປັນ vocabulary ໝວດຂອງຄຳສັບ. ສຳລັບໝວດຂອງຄຳສັບນີ້ເນາະ ເຮົາຈະມີຫຼາຍຄຳພໍສົມຄວນເນາະ ມີຄຳວ່າ across ເນາະ across ແປວ່າຂ້າມຜ່ານເນາະ. ຕໍ່ໄປແມ່ນ drink shop drink shop ໃນນີ້ຈະເປັນຄຳນາມປະສົມ ກໍໝາຍຮ້ານຂາຍເຄື່ອງດື່ມຕ່າງໆເນາະ drink shop. Hospital hospital ແມ່ນໂຮງໝໍເນາະ. Between between ແປວ່າຢູ່ລະຫວ່າງເນາະ ຫວ່າງໃດຫວ່າງໜຶ່ງ ຢູ່ລະຫວ່າງ between between you and me ລະຫວ່າງເຈົ້າ ແລະ ຂ້ອຍ. ໂອເຄ the next one bus station bus station ກໍຄືສະຖານີລົດເມເນາະ ຕົວນີ້ງ່າຍ. Butcher butcher ຄືຮ້ານຂາຍຊີ້ນເນາະ ຮ້ານຂາຍຊີ້ນ butcher ບໍ່ໃຊ່ meat shop ເນາະ. Chemist chemist ນີ້ມັນຈະແປໄດ້ ໃນນີ້ແປວ່າຮ້ານຂາຍຢານະ ຖ້າເປັນຮູບແບບຂອງອັງກິດຈະແປວ່າ chemist ແປວ່າຮ້ານຂາຍຢາ ຫຼືວ່າອີກຢ່າງໜຶ່ງກໍຈະແປວ່ານັກເຄມີຫຍັງກໍຈະ chemist ຢູ່ໃນນີ້. Post office ເນາະ post office ກໍຄືໄປສະນີ. Straight the next one ໄປຊື່ໆເນາະ straight ບາງ ແຕ່ສະໄໝອາຈານຮຽນມີຄົນວ່າ go ເນມໆເນາະ ໄປຊື່ໆ ບໍ່ໄດ້ເນາະ ນີ້ເຮົາຈະຮຽກວ່າ straight ເນາະ ໄປຊື່ໆ. The next one ຮ້ານຄ້າເນາະ supermarket supermarket ຫ້າງສັບພະສິນຄ້າເນາະ ອາດຈະແປວ່າລາວມັນຈະເປັນແບບນີ້ ຈະບໍ່ແມ່ນຮ້ານຄ້າທຳມະດາເນາະ supermarket ຈະເປັນຂະໜາດຫ້າງ ຮ້ານຂະໜາດໃຫຍ່. ໂອເຄ the next one temple temple ຄືວັດ. ໂອເຄ easy one. Next to next to ກໍຈະເປັນ ແປວ່າຢູ່ຂ້າງເນາະ ຢູ່ທາງຂ້າງ ຫຼືວ່າຖັດໄປ ຢູ່ທາງຂ້າງ. Next to next to me ກໍຂ້າງຂ້ອຍເນາະ next to you ຂ້າງເຈົ້າ ຢູ່ທາງຂ້າງເຈົ້າວ່າຊັ້ນ. Opposite opposite ເນາະ opposite ຢູ່ວ່າຢູ່ກົງກັນຂ້າມກັນ. It's opposite it's opposite the bank it's opposite the school ມັນຢູ່ກົງຂ້າມກັບໂຮງຮຽນ ທະນາຄານ ຫຍັງປະມານນີ້. Clinic clinic ກໍ clinic ເນາະ ແປວ່າສະຖານພະຍາບານ. ໂອເຄ clinic ອາຈານຮັກຮູ້ວ່າແປວ່າສະຖານພະຍາບານ. Along along ຄືຕາມເນາະ ຕໍ່ໄປ along. The next one bank bank ໃນທີ່ນີ້ເພິ່ນແປວ່າທະນາຄານເນາະ ເຊິ່ງບົດຜ່ານມາ bank ແປວ່າແຄມຕາຝັ່ງ ຕາຝັ່ງນ້ຳຫຍັງປະມານນີ້ ແຄມນ້ຳ bank. ໂອເຄ next one park park ຖ້າວ່າເປັນຄຳນາມເນາະ ຈະແປວ່າສວນສາທາລະນະ. ສວນສາທາລະນະກໍຈະເປັນພວກມີຫຍັງແດ່ ຢູ່ໃນນະຄອນຫຼວງວຽງຈັນກໍມີປະຕູໄຊ ກໍມັ້ງເນາະ ແລ້ວກໍແຖວເສັ້ນແຄມຂອງເນາະ. The next one ຫ້ອງສະໝຸດເນາະ library library ຫ້ອງສະໝຸດ ຫຼືວ່າຫໍສະໝຸດເນາະ ແລ້ວແຕ່ຄົນຈະໃຊ້. ຖ້າວ່າຂະໜາດໃຫຍ່ເຮົາກໍໃຊ້ວ່າຫໍສະໝຸດ ຂະໜາດຫ້ອງໜຶ່ງ ຫ້ອງເປັນຫ້ອງ ເປັນຫ້ອງ ເຮົາກໍໃຊ້ວ່າຫ້ອງສະໝຸດ. Turn left turn left ກໍຄືລ້ຽວຊ້າຍເນາະ turn left and turn right turn right ກໍຄືລ້ຽວຂວາ. ໂອເຄ ເນາະ ນັ້ນຄືຄຳສັບທັງໝົດຂອງບົດນີ້ທີ່ເພິ່ນນຳສະເໜີເນາະ. ບັດນີ້ຂໍ້ທີ 2 ກໍຈະເປັນ listen and repeat ຟັງແລ້ວກໍເວົ້າເນາະ ກໍເປັນ ຂໍ້ທີ 2 ນີ້ມີຂໍ້ດີເນາະ ຄືມີການ ມີຊີ້ໃຫ້ເຫັນພາບເນາະ turn left ເນາະ ເພິ່ນບໍ່ໄດ້ຂຽນແປເປັນພາສາລາວ. ຟັງແລ້ວກໍເວົ້າຕາມອາຈານເນາະ. ຂໍ້ທີ 1 ກໍຈະເປັນ turn left ກໍຄືລ້ຽວຊ້າຍເນາະ. Turn right ລ້ຽວຂວາ. Go straight on, go straight on ກໍຄືຊື່ໄປເນາະ ຫຼືວ່າຕົງໄປ. And number four, the bus station is next to the bank. The bus station is next to the bank. The bus station is next to the bank ຄືທະນາຄານຢູ່ ບໍ່ແມ່ນ ສະຖານີລົດເມຢູ່ຂ້າງທະນາຄານ. And okay, the next one, the bank is next to the chemist. The bank is next to the chemist ເນາະ ທະນາຄານຢູ່ຂ້າງຮ້ານຂາຍຢາ. The next one, the school is opposite the library. The school is opposite the library ກໍຄືໂຮງຮຽນແມ່ນຢູ່ກົງຂ້າມກັບຫ້ອງສະໝຸດ. And number seven, the tree is between the houses. The tree is between the houses ເນາະ ເຮືອນມັນຢູ່ລະຫວ່າງກາງຂອງ ເອີຍ ບໍ່ແມ່ນ ຕົ້ນໄມ້ຢູ່ລະຫວ່າງກາງຂອງເຮືອນ ທຳໄມ ອາຈານແປຜິດ ຂ້າມມາແລ້ວມັນຢາກເລີໆໜ້ອຍໜຶ່ງ. ໂອເຄ ໂອເຄ number eight, number eight. So let's see. The bank is between the bus stations and the chemist. The bank is between the bus stations and chemist ກໍຄືທະນາຄານແມ່ນຢູ່ລະຫວ່າງກາງຂອງສະຖານີລົດເມ ແລະກໍຮ້ານຂາຍຢາ. And the next one, number nine, he's running along the street. He's running along the street ກໍຄືລາວແລ່ນຕາມທາງເນາະ along the street ແລ່ນຕາມທາງ. He's running across, across ກໍຄືຂ້າມເນາະ ລາວແລ່ນຂ້າມ the street ຄືລາວແລ່ນຂ້າມທາງ ລາວຂ້າມຖະໜົນ. He's running across the street. Okay. And the next one, number three, we have look and say ເນາະ ເບິ່ງແລ້ວກໍເວົ້າ. Look at the pictures in exercise two and take turn to say the number and the sentences. ມີຄວາມໝາຍວ່າເພິ່ນຈະໃຫ້ເບິ່ງເນາະ ຮູບພາບໃນກິດຈະກຳຂໍ້ 2 ຂຶ້ນອີກຄັ້ງ ແລ້ວກໍປ່ຽນກັນເວົ້າເນາະ. ເຂົາກໍບອກວ່າ what is picture number two ຕົວຢ່າງ example ວ່າ picture ນັກຮຽນຄົນໜຶ່ງວ່າ picture number seven, number seven ເພິ່ນກໍຕອບວ່າ the street is between the houses. Picture number, let me see, picture number eight, the bank is between the bus stations and the chemist. ປະມານນີ້ ກໍເປັນກິດຈະກຳທີ່ໂອເຄ ກໍຝຶກ drilling ໄດ້ດີເນາະ. ກໍທີ່ຜ່ານມາເນາະ ເຫັນບົດນີ້ກໍໂອເຄຢູ່ເນາະ ບົດນີ້ໜ້າຈະໂອເຄ ໂອເຄແດ່ ເຂົ້າໃຈງ່າຍແດ່. ໂອເຄ ບັດນີ້ຕໍ່ໄປ number four, number four, listen and repeat. Listen and repeat ກໍຄືຟັງແລ້ວກໍເວົ້າຕາມຄູສອນຄືເກົ່າ. Listen and repeat after the teacher. Listen and repeat after the teacher ກໍຄືການຟັງແລ້ວກໍເວົ້າຕາມຄູ. So but this one is so easy ເນາະ ແຕ່ວ່າຕົວນີ້ມັນຄ່ອນຂ້າງງ່າຍເນາະ. ແປກເນາະ ເພິ່ນເອົານີ້ຂໍ້ມານີ້ມາໃສ່ຂໍ້ທີ 4 ທຳມະດາມັນຈະຄວນໄປຢູ່ທາງເທິງພຸ້ນ. ໂອເຄ bank, bank ຄືທະນາຄານນະ bank number one, bank number two, bus station number three, butcher number four, chemistry, chemist ແມ່ນນະ chemistry, I'm sorry, chemist ກໍຄືຮ້ານຂາຍຢາ, clinic ກໍຄືສູນພະຍາບານ, drink shop ຮ້ານຂາຍເຄື່ອງດື່ມ, hospital ໂຮງໝໍເນາະ, library ຫ້ອງສະໝຸດ ຫຼືວ່າຫໍສະໝຸດ, number nine, park ສວນສາທາລະນະ, number 10, post office ກໍຄືໄປສະນີ, number 11, school, number 12, supermarket ຕະຫຼາດຫ້າງສັບພະສິນຄ້າໃຊ່ໄໝ, number 13, temple ວັດເນາະ ສຸດທ້າຍ. ໂອເຄ let's move on, number five ມາເບິ່ງຂໍ້ທີ 5 ກັນ listen and tick ອັນນີ້ໃຫ້ຟັງແລ້ວກໍຕິກເອົາ. ຕົວນີ້ອາຈານບໍ່ມີ audio ເນາະ ບໍ່ມີ ອາຈານບໍ່ເຄີຍໄດ້ຍິນມາກ່ອນເລີຍ audio ຕົວນີ້. ມັນໜ້າຈະມີເນາະ ແຕ່ວ່າອາຈານບໍ່ຮູ້ວ່າຈະໄປຫາຢູ່ໃສ ອາດຈະມີ ຖ້າມີກໍບອກອາຈານແດ່. ແຕ່ວ່າໃນນີ້ ເຮົາມາເບິ່ງໃນນີ້ກ່ອນ. ເພິ່ນບອກວ່າ look at the map ໃຫ້ເບິ່ງແຜນທີ່, listen to each question ໃຫ້ຟັງແຕ່ລະຄຳຖາມ and put a tick, check ເນາະ ຫຼືວ່າ tick ແລ້ວກໍໃຫ້ໝາຍຕິກ on the correct answer ໃນຂໍ້ທີ່ຖືກຕ້ອງ. ເຊິ່ງອາຈານບໍ່ໄດ້ຟັງເນາະ ມັນກໍບໍ່ຮູ້ຄືກັນ. ນີ້ກໍຕອບ yes it is ກັບ no it isn't ກໍຄືແມ່ນແລ້ວກັບບໍ່ແມ່ນເທົ່ານັ້ນ. Okay, the next one, number six. So I skip number five. Skip ແປວ່າຂ້າມເນາະ. I skip number five ຂ້າມຂໍ້ທີ 5 ໝາຍເລກທີ 5 ໄປ. The next one, number six, listen and practice. Listen and practice mean ຟັງແລ້ວກໍຝຶກຊ້ອມນຳກັນ. Listen to the dialogue and practice it in pairs. ກໍຟັງບົດສົນທະນາ ແລ້ວກໍຝຶກຊ້ອມກັນເປັນຄູ່ເນາະ ປະຕິບັດກັນເປັນຄູ່. ມາເບິ່ງກັນວ່າມີບົດຫຍັງແດ່. ຂໍ້ທີໜຶ່ງ number one, A, excuse me ຂໍໂທດ. How do I get to the bus station? ຂໍໂທດ ຂ້ອຍຊິໄປສະຖານີລົດເມໄດ້ຈັ່ງໃດ? B ບອກວ່າ go straight on ໄປຊື່ໆ. Take the second turn on the left ເນາະ. Take the second turn on the left ເນາະ. ຄຳວ່າ take the second turn ກໍຄືໄປລ້ຽວ on the left ກໍຄືລ້ຽວຊ້າຍເນາະ ໃນແຍກທີສອງ ລ້ຽວຊ້າຍໃນແຍກທີສອງ. The bus station is on the right ເນາະ ກໍຄືສະຖານີລົດເມຈະຢູ່ທາງດ້ານຂວາມື. ໜ້າຈະແມ່ນຝຣັ່ງບອກວ່າ oh, thank you very much ເນາະ ຂອບໃຈຫຼາຍໆ. ທີ່ຈິງໃກ້ນີ້ກໍບອກ over there ເນາະ ຊີ້ໄປທາງພຸ້ນແລ້ວກໍແລ້ວ. You're welcome ເນາະ you're welcome ກໍດ້ວຍຄວາມຍິນດີ. ໃນນີ້ເນາະ ເຂົາວ່າ how do I get to, where is the bus station ກໍໄດ້ເນາະ ຢູ່ໃສ ຕອນນັ້ນມາກໍບອກວ່າ over there. Over there ຄືງ່າຍໆສຸດ ຢູ່ຫັ້ນເນາະ ຢູ່ທີ່ນັ້ນ ຢູ່ທີ່ນັ້ນ ຊີ້ໄປໂລດ ຈື່ໄວ້ເນາະ ບໍ່ມີຫຍັງ ບໍ່ຢາກບອກວ່າ direction ມີຫຍັງຕ່າງໆ ກໍ over there ຢູ່ນັ້ນພໍ. Okay, the next one, A, excuse me, how do I get to the school? ຂ້ອຍຈະໄປໂຮງຮຽນ ຂໍໂທດເນາະ ຂ້ອຍຈະໄປໂຮງຮຽນໄດ້ແນວໃດ ແບບສຸພາບເລີຍ. Go straight on. B ບອກວ່າ go straight on ກໍຄືເດີນໄປຊື່ໆ. Take the second turn ເນາະ ລ້ຽວແຍກທີສອງ on the right ເນາະ ທາງລ້ຽວຂວາແຍກທີສອງ. The school is between the library and the river. ໂຮງຮຽນມັນຢູ່ລະຫວ່າງກາງອັນນ່າ what? Library ກໍຄືຫ້ອງສະໝຸດ ແລ້ວກໍແມ່ນ້ຳ. ອາຈານງົງໆ ມັນຢູ່ລະຫວ່າງກາງແນວໃດ? ໂຮງຮຽນຕັ້ງຢູ່ລະຫວ່າງກາງ. Okay, I'll get it. A ບອກວ່າ thanks a lot. Thanks a lot ຄືຂອບໃຈຫຼາຍໆເດີ. ແລ້ວກໍ B ບອກວ່າ you're welcome ບໍ່ເປັນຫຍັງ. The next one, number seven, listen and complete. Listen and complete ຄືຟັງແລ້ວກໍເຮັດປະໂຫຍກນີ້ເນາະ ໃຫ້ສົມບູນ. Look at the map ເນາະ ໃຫ້ເບິ່ງໃນແຜນທີ່ in exercise 5 ເນາະ ໃນຂໍ້ທີ 5 ນັ້ນ. Listen to the direction and complete the sentence. ອັນນີ້ຖ້າໃຫ້ຟັງເນາະ ຈະບໍ່ມີເນາະ ອາຈານຈະບໍ່ມີ audio ແລະ ອາຈານກໍບໍ່ແນ່ໃຈວ່າຄູອາຈານແຕ່ລະທ່ານເພິ່ນຈະມີ audio ຕົວນີ້ບໍ່ ແຕ່ວ່າທີ່ເຄີຍສອນມາເນາະ ແລ້ວກໍເຄີຍຮຽນມາ ກໍຄືບໍ່ມີຟັງ ຫຼືວ່າຖ້າມີກໍບອກແດ່. Number one, he is going to the ເນາະ ລາວກໍກຳລັງຈະໄປ ອັນນີ້ເຮົາກໍຕື່ມໃສ່ເລີຍ ລາວກຳລັງຈະໄປຫຍັງຕ່າງໆ. ແລ້ວກໍຂໍ້ສຸດທ້າຍຂອງເຮົາແມ່ນຂໍ້ທີ 8, look and say ຄືເກົ່າເນາະ. Look at the map in exercise 5 ເນາະ ໃຫ້ເບິ່ງໃນແຜນທີ່ໃນຂໍ້ທີ 5 and ask your partner how to get to the following places. ແລ້ວກໍຖາມຄູ່ຂອງເຈົ້າວ່າຈະໄປສະຖານທີ່ດັ່ງກ່າວນັ້ນໄດ້ແນວໃດເນາະ ຖາມຄູ່ຂອງເຈົ້າ. ຕົວຢ່າງວ່າ excuse me, how do I get to the drink shop? How do I get to the bank? Go straight on, over there. ຄຳຕອບງ່າຍເນາະ oh, it's over there, it's over there, it's over there. ງ່າຍໆເນາະ it's over there, it's over ເນາະ ຈົບ. ໂອເຄເນາະ ນັ້ນຄືບົດຮຽນຂອງເຮົາທັງໝົດ ກໍຈະເປັນມີປະມານນີ້ສຳລັບພາສາອັງກິດຊັ້ນ ມ.2 ເນາະ ຈະບໍ່ຄ່ອຍມີຫຍັງຫຼາຍກ່ຽວກັບ direction ເນາະ. ໂອເຄ.